ການພັດທະນາພື້ນຖານໂຄງລ່າງເມືອງສຸຂຸມານໄດ້ຮັບການພັດທະນາຢ່າງຕໍ່ເນື່ອງ. ທ່ານ ສົມບູນ ສຸລິຍະວົງ ກຳມະການພັກເມືອງ, ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງສຸຂຸມານໄດ້ກ່າວວ່າ, ການພັດທະນາພື້ນຖານໂຄງລ່າງຂອງເມືອງສຸຂຸມາ ແມ່ນໄດ້ຮັບການພັດທະນາຢ່າງຕໍ່ເນື່ອງ, ໂດຍການພັດທະນາພື້ນຖານໂຄງລ່າງ, ສະຖານທີ່ສາທາລະນະຕ່າງໆ, ຖະໜົນຫົນທາງ, ການຄົມມະນາຄົມຂົນສົ່ງ ເປັນປັດໄຈສຳຄັນ ແລະ ຕັດສິນການພັດທະນາເສດຖະກິດສັງຄົມ, ລວມທັງການພົວພັນທາງດ້ານວັດທະນະທຳສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຄວາມສົມບູນພູນສຸກຂອງປະຊາຊົນບັນດາເຜົ່າ ໄປຄຽງຄູ່ກັບການພັດທະນາຂະແໜງຄົມມະນາຄົມຂົນສົ່ງ ຍັງຖືສຳຄັນຕໍ່ການພັດທະນາປັບປຸງ ແລະ ຂະຫຍາຍອາຄານດ້ານເຄຫະສະຖານ, ສິ່ງສາທາລະນະ ເປັນຕົ້ນ ອາຄານຮຽນ, ສຸກສາລາ ແລະ ອາຄານສຳນັກງານຫ້ອງການຂອງລັດ, ເຊິ່ງຖືເປັນປັດໄຈໜຶ່ງທີ່ສຳຄັນໃນການສ້າງພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມ ແລະ ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນ. ທ່ານ ສົມບູນ ສຸລິຍະວົງ ກ່າວຕື່ມວ່າ, ຂ້າພະເຈົ້າຂໍອະນຸຍາດລາຍງານກ່ຽວກັບສະພາບການຈັດຕັ້ງປະຕິບັດ ແລະ ການຊີ້ນຳນຳພາ, ໂດຍສະເພາະແມ່ນວຽກງານພັດທະນາພື້ນຖານໂຄງລ່າງຢູ່ເມືອງສຸຂຸມານໃນໄລຍະ 5 ປີຜ່ານມາ. ກະຂໍອະນຸຍາດນຳບັນດາທ່ານ ສຳລັບການຈັດຕັ້ງປະຕິບັດວຽກຂົງເຂດໂຍທາທິການ ແລະ ຂົນສົ່ງຢູ່ເມືອງສຸຂຸມານນີ້ເນາະ, ກະໂດຍອີງຕາມທິດນຳ, ໂດຍອີງຕາມຍຸດທະສາດເນາະ, ໂດຍອີງຕາມແຜນຍຸດທະສາດຂອງກະຊວງໂຍທາທິການ ແລະ ຂົນສົ່ງວາງອອກນັ້ນເນາະ, ຫ້ອງການໂຍທາທິການ ແລະ ຂົນສົ່ງຂອງເມືອງສຸຂຸມານຂອງພວກເຮົາ ກະໄດ້ເປັນເຈົ້າການເອົາໃຈໃສ່ຈັດຕັ້ງປະຕິບັດເນາະ, ຜັນຂະຫຍາຍຍຸດທະສາດທີ່ກະຊວງໂຍທາທິການ ແລະ ຂົນສົ່ງເຮົາວາງອອກ, ເຊິ່ງໃນໄລຍະ 5 ປີຜ່ານມານີ້ ກະພວກເຮົາກະເຫັນໄດ້ໝາກຜົນຜົນງານໃນການຈັດຕັ້ງປະຕິບັດວຽກງານໂຍທາທິການ ແລະ ຂົນສົ່ງນີ້ຫຼາຍສົມຄວນເນາະ. ບັນດາທ່ານ ບັນດາສະຫາຍທີ່ນັບຖື, ໝາຍຄວາມວ່າໃນໄລຍະປັດຈຸບັນນີ້ ພັກ ແລະ ລັດຖະບານເຮົາຖືເອົາວຽກງານໂຍທາທິການ ແລະ ຂົນສົ່ງນີ້ເປັນປາຍແຫຼມເນາະ, ເປັນຂໍ້ກຸນແຈອັນໜຶ່ງທີ່ປົດລັອກໃຫ້ທຸກຂົງເຂດວຽກງານມີການພັດທະນາ ແລະ ມີການຂະຫຍາຍຕົວເນາະ, ມີການຂະຫຍາຍຕົວ, ມີການພັດທະນາໃນຕົວຢ່າງບໍ່ຢຸດຢັ້ງ. ສະນັ້ນ ຕໍ່ທິດນຳດັ່ງກ່າວນັ້ນ, ຂ້າພະເຈົ້າໃນນາມຕາງໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງສຸຂຸມານນີ້ ກະແລ້ວເອົາໃຈໃສ່ປະສານສົມທົບ ແລະ ຊີ້ນຳນຳພາ ພ້ອມທັງຈັດຕັ້ງປະຕິບັດເນາະ ໃນໄລຍະ 5 ປີມານີ້ ຖືວ່າໝາກຜົນຜົນງານ ຜົນສຳເລັດໃນການຈັດຕັ້ງປະຕິບັດນີ້ ກະມີຜົນສຳເລັດຫຼາຍດ້ານ ເຊິ່ງສະແດງອອກດັ່ງນີ້ເນາະ. ສຳລັບວຽກງານພັດທະນາພື້ນຖານໂຄງລ່າງເນາະ, ສຳລັບວຽກງານພັດທະນາພື້ນຖານໂຄງລ່າງນີ້ ຖືວ່າພວກເຮົາໄດ້ສຸມໃສ່ໃນການພັດທະນາພື້ນຖານໂຄງລ່າງເຂົ້າໃສ່ເຂດທຸກຍາກເນາະ, ເຂດຈຸດສຸມການຜະລິດເນາະ ທີ່ເປັນທ່າແຮງຂອງເມືອງເຮົານີ້. ເຊິ່ງໃນໄລຍະຜ່ານມານີ້ເນາະ ພວກເຮົາໄດ້ ໃນ 5 ປີຜ່ານມານີ້ ພວກເຮົາໄດ້ກໍ່ສ້າງເສັ້ນທາງປູຢາງໄດ້ທັງໝົດນີ້ 10.6 ກິໂລແມັດເນາະ, ມູນຄ່ານີ້ຖືກ 34.3 ຕື້ກີບເນາະ. ທຽບໃສ່ແຜນການນີ້ຖືວ່າປະຕິບັດ ທຽບໃສ່ແຜນການ 5 ປີ ຖືວ່າພວກເຮົາປະຕິບັດໄດ້ລື່ນແຜນ. ອີງຕາມສະພາບຈຸດພິເສດທ່າແຮງທາງດ້ານຕ່າງໆຂອງເມືອງ ທີ່ເປັນກຳລັງຊຸກດັນ ແລະ ເອື້ອອຳນວຍໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ, ຄະນະພັກອຳນາດການປົກຄອງເມືອງສຸຂຸມາ ໄດ້ສຸມທຸກທ່າແຮງບົ່ມຊ້ອນພາຍໃນເມືອງ ເພື່ອປະກອບເຂົ້າໃນການພັດທະນາພື້ນຖານໂຄງລ່າງຕ່າງໆ, ລວມທັງເສັ້ນທາງຄົມມະນາຄົມພາຍໃນເມືອງ, ໄດ້ຈັດງົບປະມານເຂົ້າໃນການກໍ່ສ້າງສ້ອມແປງຢ່າງຫຼວງຫຼາຍໃນແຕ່ລະປີ. ນອກຈາກນັ້ນ, ທາງພະແນກການຕາມສາຍຕັ້ງຂັ້ນແຂວງກໍຍັງໄດ້ຊອກທຸກວິທີທາງ ເພື່ອຫາທາງອອກຊ່ວຍເມືອງ. ສັງລວມແລ້ວໃນ 5 ປີຜ່ານມາ, ມູນຄ່າການລົງທຶນເຂົ້າໃສ່ການພັດທະນາພື້ນຖານໂຄງລ່າງທັງໝົດ 80.73 ຕື້ກີບ. ໃນນັ້ນທຶນປະຊາຊົນປະກອບສ່ວນ 5.7 ຕື້ກີບ ແລະ ຈະສູ້ຊົນຂະຫຍາຍຕາໜ່າງເສັ້ນທາງປູຢາງໄປສູ່ເຂດຊົນນະບົດໃຫ້ຫຼາຍຂຶ້ນ ແລະ ໃຫ້ມີເສັ້ນທາງທ່ຽວໄດ້ສອງລະດູການ ກວມ 90 ສ່ວນຮ້ອຍ. ສືບຕໍ່ປະສານສົມທົບກັບອຳນາດການປົກຄອງຂັ້ນບ້ານ ເພື່ອຂຸດຄົ້ນຄວາມອາດສາມາດບົ່ມຊ້ອນກຳລັງແຮງຂອງປະຊາຊົນ ເພື່ອຂະຫຍາຍຕາໜ່າງເສັ້ນທາງຊົນນະບົດໃຫ້ທະລຸໂລ່ງຫຼາຍຂຶ້ນ.